ຮູ້ສຶກແນວໃດ? ບໍ່ໄດ້ເປັນແນວໃດ ເຈັບ. ບໍ່ເປັນແນວໃດ? ຍຸບແລ້ວ. ບໍ່ເປັນແນວໃດ ແຕ່ວ່າເຈັບ. ເລີຍຍຸບແລ້ວນີ້. ຍຸບແລ້ວ. ເອີຍ ເຮີ້ຍ ຄືໄວວາແທ້. ຮະ ມັນຢາກດີແຫຼະ. ເອົ້າ ພີ່ນ້ອງເອີຍເນາະ. ເສັ້ນຍຸບເຂົ້າແລ້ວ. ຍຸບອີ່ຫຼີເນາະ. ຫາກະສັກຢາຫວ່າງໃດນີ້ ພີ່ນ້ອງເອີຍ ຍັງບໍ່ທັນຮອດຊົ່ວໂມງຊ້ຳ. ສັກຢາແລ້ວ ແລ້ວກະພານ້ອງມາເລີຍ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ. ຕອນນີ້ກະພານ້ອງສາຍຟ້າມາຮອດເຮືອນຮອດຊານແລ້ວເດີ ພີ່ນ້ອງເດີ. ຫຼັງຈາກເອົານ້ອງສາຍຟ້າໄປຫາໝໍວ່າຊັ້ນຊະ ພີ່ນ້ອງເອີຍ ໄປຫາໝໍ ພີ່ນ້ອງເອີຍ. ແລ້ວກະພໍດີສັກຢາສອງເຂັມ ພີ່ນ້ອງເອີຍເນາະ ແລ້ວກະຢາກິນອີກກະສອງແຜງ ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີປ້າລຸງກ່ອນ. ໂດຍ ໄປ ພີ່ນ້ອງເອີຍເນາະ ຄຸຍເລັກນ້ອຍກັບນ້ອງເພິ່ນກະຊິໄດ້ກັບແລ້ວ ພີ່ນ້ອງເອີຍເນາະ. ໂອ້ຍ ມີມົດຕິນີ້? ບໍ່ມີ. ມີແຕ່ມົດແລ່ນໄວ. ໂອ້ ມົດແລ່ນໄວ ພີ່ນ້ອງເອີຍເນາະ. ພໍດີມາແຕ່ພຸ້ນ ແລ້ວກະພານ້ອງເພິ່ນມານັ່ງຢູ່ພີ້ ພີ່ນ້ອງເອີຍ ເພາະວ່າຢູ່ນີ້ມີຮົ່ມຫວ້າ ພີ່ນ້ອງເອີຍ ຮົ່ມຫວ້າແດ່ ແລ້ວກະເລີຍພັກຜ່ອນກ່ອນຈັກໜ້ອຍ. ຄຸຍກັບນ້ອງເລັກນ້ອຍ ແລ້ວກະບ່າວແກ້ວກະຊິໄດ້ກັບເມືອລະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເລື່ອງລາວກະບໍ່ມີຫຍັງດອກ. ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນເນາະ ທີ່ຝາກ ທີ່ວ່າກົດໄລກົດແຊກົດຕິດຕາມບ່າວແກ້ວກັບນ້ອງສາຍຟ້າມານີ້ກະ ຂອບອົກຂອບຄຸນ ຂອບໃຈຫຼາຍໆເດີ ພີ່ນ້ອງເດີ ທີ່ວ່າຊ່ອງນີ້ກະມີຄົນຮູ້ຈັກຫຼາຍແລ້ວ ພີ່ນ້ອງເອີຍເນາະ. ແລ້ວກະຂອບອົກຂອບໃຈໝົດສູ່ຜູ້ສູ່ຄົນ ໂຊກໝານລ່ຳລວຍເດີ ພີ່ນ້ອງເດີ. ແລ້ວກະພໍດີບ່າວແກ້ວຊິມາຖາມນ້ອງບາດນີ້ເນາະ ຫຼັງຈາກໄປສັກຢາແລ້ວ ພີ່ນ້ອງເອີຍ ຮູ້ສຶກແນວໃດ? ບໍ່ໄດ້ເປັນແນວໃດ ເຈັບ. ບໍ່ເປັນແນວໃດ? ຍຸບແລ້ວ. ບໍ່ເປັນແນວໃດ ແຕ່ວ່າເຈັບ. ເລີຍຍຸບແລ້ວນີ້. ຍຸບແລ້ວ. ເອີຍ ເຮີ້ຍ ຄືໄວວາແທ້. ຮະ ມັນຢາກດີແຫຼະ. ເອົ້າ ພີ່ນ້ອງເອີຍເນາະ. ເສັ້ນຍຸບເຂົ້າແລ້ວ. ຍຸບອີ່ຫຼີເນາະ. ຫາກະສັກຢາຫວ່າງໃດນີ້ ພີ່ນ້ອງເອີຍ ຍັງບໍ່ທັນຮອດຊົ່ວໂມງຊ້ຳ. ສັກຢາແລ້ວ ແລ້ວກະພານ້ອງມາເລີຍ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ນ້ອງເພິ່ນໄປຢູ່ດົນ ພີ່ນ້ອງເອີຍ ຢ້ານຖືກແດດອີ່ຫຍັງ ລະຢ້ານນ້ອງເປັນໄຂ້ຫັ້ນນະ ພີ່ນ້ອງເອີຍເນາະ ຢ້ານໄຂ້ຕື່ມຫັ້ນນະ. ແລ້ວກະບ່າວແກ້ວກະຫຼັງຈາກສັກຢາແລ້ວ ແລ້ວກະທ່ານໝໍເພິ່ນກະວາງຢາແລ້ວ ແລ້ວກະ ຣີບເອົານ້ອງເພິ່ນມາເຮືອນມາຊານ ພີ່ນ້ອງເອີຍເນາະ. ແຕ່ວ່າອາການຂອງນ້ອງກະ ຖາມນ້ອງຕອນນີ້ກະເພິ່ນວ່າກະລົດແລ້ວ ຕຸ່ມນະ ພີ່ນ້ອງເອີຍເນາະ. ສັກຢາສອງເຂັມ ແລ້ວກະຢາກິນອີກແດ່ ພີ່ນ້ອງເອີຍ. ແລ້ວກະພໍດີ 110,000 ກີບ ພີ່ນ້ອງເອີຍ 110,000 ກີບ. ຕະກີ້ເນາະ 120,000. ຕະກີ້ນະ 125,000 ເນາະ. ເລີຍ 125,000 ພໍດີເພິ່ນ ແຜງໜຶ່ງບໍ່ໄດ້ເອົາ ບ່າວແກ້ວບໍ່ເອົາ ພີ່ນ້ອງເອີຍເນາະ ເພາະວ່າຢາຕ້ານເຊື້ອ ຢາຕ້ານເຊື້ອນີ້ກະຍັງຢູ່ ນ້ອງເພິ່ນຍັງກິນບໍ່ເບິດ ພີ່ນ້ອງເອີຍເນາະ. ແລ້ວກະເລີຍເອົາແຕ່ຢາຊາລາກັບຢາວິຕາມິນເຊ ພີ່ນ້ອງເອີຍເນາະ ທີ່ວ່າມື້ແລງໃຫ້ເຈົ້າອົມເດີ. ເຈົ້າອົມ ເຈົ້າກິນ ເຈົ້າກັດແນວໃດກະໄດ້ນະ ນີ້. ແຕ່ວ່າຢາພາລານີ້ ກິນເມັດໜຶ່ງ ແລ້ວກະຢາ ຕ້ານເຊື້ອ ຢາຕ້ານເຊື້ອເມັດໜຶ່ງເດີຫຳເດີ ຕ້ອງໄດ້ກິນໄດ໋. ໂດຍ ໂດຍ. ອ້າຍຂຶ້ນໄປເບິ່ງເຈົ້າບໍ່ກິນ ແລ້ວກະ ໂອ້ຍ ບໍ່ໄດ້ໄດ໋. ເພາະນີ້ກະ ເພາະວ່າ ຍ້ອນຫຍັງ? ຍ້ອນວ່າບ່າວແກ້ວຮັກແພງນ້ອງເພິ່ນເນາະ ພີ່ນ້ອງເນາະ. ນັບແຕ່ເພິ່ນ ນັບແຕ່ ບ່າວແກ້ວມາຫາຂີ້ແລກເນາະ ພີ່ນ້ອງເອີຍເນາະ ກໍມາປັດຈຸບັນນີ້ ເຖິງວ່ານ້ອງເພິ່ນກະໃຫຍ່ເຕີບໂຕມາຮອດປັດຈຸບັນນີ້ ກະບ່າວແກ້ວກໍດີໃຈ ພີ່ນ້ອງເອີຍເນາະ ແຕ່ວ່າເມື່ອມີອາການຈັ່ງຊີ້ ບ່າວແກ້ວກະບໍ່ປະເນາະ ໃນເມື່ອບ່າວແກ້ວມາເຫັນ ແລ້ວກະພາໄປໂຮງໝໍ ຄືນ້ອງບຸນທະວີກໍໄປໂຮງໝໍເນາະ ພີ່ນ້ອງເອີຍເນາະ ກະພາໄປ ແລ້ວກະເລື່ອງເງິນນີ້ ເລື່ອງເງິນເລື່ອງຄຳນີ້ກະເປັນຂອງບ່າວແກ້ວເອງ ອອກເອງ ພີ່ນ້ອງເອີຍເນາະ ກະບໍ່ໄດ້ວ່າບໍ່ຄິດອີ່ຫຍັງເລີຍນະ ບໍ່ໄດ້ຄິດນູ່ນີ້ນັ້ນນະ ບໍ່ໄດ້ຄິດວ່າ ຂ້ອຍນີ້ບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍທາງນ້ອງເພິ່ນເນາະ ບໍ່ມີເງິນທາງນ້ອງເອງ ແລ້ວກະບ່າວແກ້ວ ຂ້ອຍຊິບໍ່ພານ້ອງເພິ່ນໄປກວດ ໄປກວດເນາະ ໄປສັກຢາໃຫ້ ແລ້ວກໍບ່າວແກ້ວບໍ່ໄດ້ຄິດແບບນັ້ນເລີຍ ພີ່ນ້ອງເອີຍ ບ່າວແກ້ວບໍ່ໄດ້ຄິດຈັກດິຈັກເມັດ ພີ່ນ້ອງເອີຍເນາະ ມີແຕ່ວ່າເງິນບ່າວແກ້ວຈົກກະ ຈົກຈ່າຍກະບໍ່ເປັນຫຍັງ ພີ່ນ້ອງເອີຍ ເພາະວ່າເນາະ ເພາະວ່າບ່າວແກ້ວເຕັມໃຈຢາກຊ່ອຍນ້ອງເພິ່ນ ພີ່ນ້ອງເອີຍ ນ້ອງໆ ຖືວ່າບ່າວແກ້ວບໍ່ໄດ້ປະເນາະ ພີ່ນ້ອງເອີຍເນາະ ໃນເມື່ອໄດ້ເຫັນເພິ່ນບໍ່ສະບາຍ ພີ່ນ້ອງເອີຍເນາະ ເປັນໄຂ້ອອກຕຸ່ມ ແລ້ວກະມາເບິ່ງມາດູແລ ພີ່ນ້ອງເອີຍ ຢາກໃຫ້ນ້ອງເພິ່ນຫາຍດີໄວ ພີ່ນ້ອງເອີຍເນາະ ເພາະວ່າຖ້າວ່ານ້ອງເພິ່ນຢູ່ດີມີແຮງສະບາຍ ກະບ່າວແກ້ວກະບໍ່ແມ່ນພໍ່ແມ່ຂອງນ້ອງ ແລ້ວກະບໍ່ແມ່ນພໍ່ຂອງນ້ອງ ບໍ່ແມ່ນອ້າຍແທ້ໆ ແລ້ວກະບ່າວແກ້ວກະຍັງວ່າດີອົກດີໃຈ ພີ່ນ້ອງເອີຍເນາະ ເພາະວ່າຄັນວ່ານ້ອງເພິ່ນຢູ່ດີມີແຮງເນາະ ທັງສອງກະ ບ່າວແກ້ວກະວ່າມີກຳລັງໃຈ ພີ່ນ້ອງເອີຍເນາະ ເພາະວ່າໂທຫານ້ອງເພິ່ນເນາະ ແລ້ວກະບ່າວແກ້ວກະດີໃຈແລ້ວເນາະ ທີ່ວ່າໄປສີດຢານີ້ ພີ່ນ້ອງເອີຍເນາະ ກະນ້ອງເພິ່ນວ່າກະຫຼຸດແລ້ວເນາະ ເຮັດຈັ່ງໃດຫຳ ອັນນີ້ຕໍ່? ບໍ່ໄດ້ເຮັດແນວໃດ. ບໍ່ໄດ້ເຮັດແນວໃດ. ຖ້າວ່າມັນເປັນ ຖ້າວ່າອາການບໍ່ຫຼຸດເນາະ ຍັງແບບວ່າມັນເປັນໄຂ້ຕື່ມ ແລ້ວກໍໂທບອກອ້າຍເດີ. ມີແຕ່ເຈົ້າກໍສູ້ໆເດີຫຳເດີ. ສູ້ໆ ແລ້ວກໍກິນຢູກກິນຢາ ຄັນວ່າຍັງບໍ່ຫຼຸດກໍ ບ່າວແກ້ວ ອ້າຍຊິເອົາເຈົ້າໄປໂຮງໝໍຄຸ້ມໃຫຍ່ພຸ້ນແຫຼະ ຊິໄປແຕັບຢາພຸ້ນແຫຼະ ສົງນ້ຳເລີຍ. ຮູ້ບໍ່ສົງນ້ຳ? ເຈັບແລ້ວເຮົາ. ເຈັບແລ້ວເຮົາ. ເຈັບເຂັມ. ເຈັບເຂັມ. ເຈັບແຮງອີ່ຫຼີ. ນັບແຕ່ເຈົ້າເກີດມານະ ເຈົ້າເຄີຍແທງບໍ່? ເຄີຍ ແຕ່ພໍ່ເຮົາບອກເຮົາເທື່ອດຽວ. ເທື່ອດຽວ. ເຮົາກໍກິນຢາ ເຮົາກໍເຊົານະຢາ. ນ້ອງເພິ່ນກໍແຄະ ພີ່ນ້ອງເອີຍ ແຄະວ່າຖືກເຂັມ ບັດແລ້ວບັດຖືກຊະ ພີ່ນ້ອງເອີຍ. ບ່າວແກ້ວໃຫ້ສັກເລີຍ ພີ່ນ້ອງເອີຍເນາະ ຢາກໃຫ້ນ້ອງເພິ່ນດີຫາຍໄວຫັ້ນນະ ພີ່ນ້ອງເອີຍເນາະ. ບ່າວແກ້ວສັ່ງໝໍສັກເລີຍ. ຕອນນີ້ເຮົາກໍຍັງເຈັບຢູ່ເດ້. ຍັງເຈັບກົ້ນຢູ່ບໍ່? ເຈັບເດ້. ສູ້ໆຕິ. ສ່ຳນັ້ນຊື່ໆ ເອີຍ ເອົາເຂັມເຂົາສັກຄວາຍນະ ເຈົ້າຊິທົນໄດ້ບໍ່? ເຂົາສັກສັດໃຫຍ່ນະ ໃຫຍ່ເດ້ ປະມານນີ້ແຫຼະ. ນີ້ ເຈົ້າເຫັນບໍ່ນີ້ ມັນຕົວຢ່າງເນາະ ໄປສັກ ນີ້ ເຈົ້າຊິທົນໄດ້ບໍ່ສ່ຳນີ້? ເຂັມສັກຄວາຍຕິ? ເອີ. ຄວາຍມັນຊິບໍ່ເຈັບ? ເອົ້າ ມັນຊິເຈັບບໍ່ນີ້? ຄັນສົມມຸດແຂນເຈົ້າມັນກໍຊອດໄປພຸ້ນໂລດເດ້ນີ້ ຂານີ້ກໍປຸດໂລດເດ້ນີ້. ບໍ່ຊອດ. ໂຢ ບໍ່ຊອດກໍຄຸງກະດູກພຸ້ນແຫຼະນີ້. ບໍ່ຄຸງ. ບໍ່ຄຸງໄດ້ກະດູກນີ້ ບໍ່ຄຸງໄດ້ຫາ. ກະນີ້ກະດູກຢູ່ພີ້. ໂຢ ມັນກໍຄຸງແຫຼະນີ້ ຂະໜາດອ້າຍພີ້ກະດູກຢູ່ພີ້ ມັນກໍແຕັບພີ້ ມັນກໍຄຸງໂລດແຫຼະນີ້. ເອົ້າ ເອີ ໃສ່ກະລຸນີ້ ນັ່ງແປັບເນາະ ພີ່ນ້ອງເອີຍເນາະ. ເຮົາກໍຕຸ້ຍໆ ມັນກໍບໍ່ທະລຸ. ອ້າວ ຕຸ້ຍໆຕິ ບັດເຂົາແທງລິບພຸ້ນແຫຼະ ເຈົ້າຊິຕິງໄດ້ໃດ. ຊ້ຳໃຫຍ່ກວ່າ ຕົ້ນຄໍແຮງຜູ້ ສ່ຳຕົ້ນຫວ້າ ຜູ້ມັນຊິແທງທະລຸໄດ້ບໍ່? ຕົ້ນຫວ້າຍັງແທງບໍ່ທະລຸເລີຍ. ໂອ້ ຕົ້ນຫວ້າ ບາງຄົນນີ້ກໍກົກໄມ້ເນາະ ເວົ້າ ຄົນເຮົາເປັນກົກໄມ້ຊະບໍ? ໜັງຈະໄປທຽບເບິ່ງດູ ກັບເປືອກໄມ້ກັບໜັງຄົນ. ໜັງຄົນໜຽວກວ່າ. ເຮີ້ຍ ໜຽວ. ເປືອກໄມ້ຫັກບາດດຽວກໍຫັກ. ແມ່ນບໍ່? ພໍດີນ້ອງສີຟ້າຍັງໄຂ້ເດ້ພີ່ນ້ອງເອີຍເນາະ ສັກຢາກະມີແຕ່ເຈັບ ເຈັບ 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 ແລ້ວກະຫົວໄປນຳ. ຄັນນ້ອງບຸນທະວີມື້ນັ້ນ ໂອ້ໂທ້ ເພິ່ນຈົນໄຫ້ພີ່ນ້ອງເອີຍ ເຈັບໄດ້ຢານະ ໂອ້ ຢານະ ຢາດີເຈັບທ້ອງຊ້ຳ ມັນເຮັດແບບຢາບຳລຸງເລີຍນະ ຢາມັນແກ້ແບບກະທັນຫັນເລີຍນະ ຢາລະງັບ. ລົດອີ່ຫຼີເດ້ພີ່ນ້ອງເອີຍນະ ກີ້ນີ້ມັນຍັງເປັນໂພງ. ເປັນໃດ ເບົາຕິບັດນີ້? ອາບນ້ຳເດີ ຫຳເດີ ບັດນີ້ ເຈົ້າມີແຕ່ເຈົ້າອາບນ້ຳຊະເນາະ ເພາະວ່າຫຼາຍມື້ແລ້ວເຈົ້າບໍ່ໄດ້ອາບນ້ຳເດ້ ແມ່ນບໍ່? ອາບນ້ຳແລ້ວກໍຊັກເຄື່ອງແດ່ ບໍ່ໄດ້ເດ້ນີ້ນະ ເປັນພະຍາດມັນຕາມຫາກໍແຕ່ຕາມຜິວໜັງໃດ ພະຍາດນີ້ໃດ. ເຈົ້າຕ້ອງຮັກສາເດີບັດນີ້ເດີ. ບັກຫຼ້າກໍໃຫຍ່ແລ້ວເດ້ ໃຫຍ່ເປັນບ່າວແລ້ວ ຈັກໜ້ອຍກໍຜູ້ສາວມາມັກແລ້ວບໍ່ຈັກ. ເຈົ້າຊິມັກບໍ່ຜູ້ສາວ? ຮະ? ບໍ່ມັກບໍ່? ມັກກໍໃຫຍ່ກ່ອນ. ເຮົາກວ່າເຮົາຄືຢາກໃຫ້ນ້ອງບໍ່ແລະ. ຮະ? ເອົາ ນ້ອງເຮົາວ່າ ຄັນມີຜູ້ສາວ ມີເງິນແຕ່ງເມຍແລ້ວບໍ່ ຢາກໃຫ້ນ້ອງກໍພໍແລ້ວ. ໂອ້ ຈັບບຸນທະວີ ຈັບບຸນເກີດເດ້. ໂອ້ ບຸນທະວີກໍ ບຸນທະວີຈັບມື້ຄືນ ເຮົາຢາກວ່າຈິບ ບຸນທະວີກໍຢາກໃຫ້ຄືກັນແຫຼະ. ເຫັນກວນເກັ່ງນ້ອງນີ້ກະ ນ້ອງຫວາ? ໃຫຍ່ສ່ຳເຈົ້າລະບໍ່? ຍັງ ໃຫຍ່ປານໃດນ້ອງເຮົາ. ນ້ອງຊາຍຕິ? ໂດຍ ນ້ອງຊາຍຫຼ້າ. ຜູ້ຫຼ້າບໍ່? ໂດຍ. ຜູ້ຍິງເດ້ຊະ? ຜູ້ຍິງນອນຫຼິ້ນໂທລະສັບ. ຜູ້ຍິງນະຫຼ້າບໍ່? ບໍ່ ຜູ້ຊາຍນ້ອງຫຼ້າ. ຜູ້ຍິງນະຕິດເຈົ້າ? ຜູ້ຊາຍຕິດ. ອ້າວ ຜູ້ຊາຍ ເຮົາມີແຕ່ນ້ອງ ນ້ອງຫຼ້າເຮົາເປັນຜູ້ຊາຍ ເອື້ອຍ ຜູ້ຍິງອະໄລເປັນເອື້ອຍ ເອື້ອຍນ້ອງເຮົາ ເອື້ອຍນ້ອງຫຼ້າຫັ້ນ. ຫັ້ນ ເອື້ອຍນ້ອງຫຼ້າເຂົ້າ ນ້ອງເຮົາອີດວງ. ຢູ່ໄທນະຈັກຄົນນ້ອງ? ສອງ. ສອງ ແຕ່ ຕົ້ນເຂົ້ານະນ້ອງຫຼ້າສຸດ. ຜູ້ຍິງນະ ຜູ້ຊາຍ? ລູກຫຼ້າເລີຍຕົ້ນເຂົ້າ. ຜູ້ຊາຍບໍ່ຕົ້ນເຂົ້າ? ໂດຍ. ຜູ້ຊາຍກໍຕິດເຈົ້າແຫຼະ ເຈົ້າເພິ່ນວ່າຫຼ້າຢູ່. ຂ້ອຍວ່າຜູ້ຍິງເປັນຜູ້ຫຼ້າແມ່ນບໍ່? ໂດຍ. ຮະ ຈັກແນວໃດເວົ້ານະ. ຄວນເຮົາເກັ່ງເດ້ນ້ອງຜູ້ດຽວ. ນ້ອງຜູ້ດຽວ. ໃສຜູ້ດຽວ ກໍສອງຄົນ. ແນ່ ສອງ ໂອ້ຍ ກໍຍັງຮູ້. ສອງຄົນ ແຕ່ຄົນດຽວຕິດເກັ່ງໄດ໋. ອັນນັ້ນ ຕິດເກັ່ງ ແຖມກໍເວົ້າເກັ່ງທີ່ສຸດ. ໃຜແຊັດມານະ? ຂ້ອຍຍິນໄດ້ສຽງເປັງ. ຕໍ່ ຫັ້ນເດ ເອົ້າ ໂທລະສັບເຈົ້າ. ຕໍ່ເພິ່ນບອກໃຫ້ຢາກພິມເອົາເພັດບຸນທະວີ ຢາກໄດ້ເພັດບຸນທະວີ. ອ້າວ ຄັນຢາກໄດ້ກໍມາເອົາຕິ ກໍບອກເພິ່ນ. ບາງເທື່ອຢ້ານບໍ່ຮູ້ເພັດກັນ ເຮົາຍັງບໍ່ທັນໄດ້ເພັດບຸນທະວີເຮົາ. ກໍບອກອ້າຍເພິ່ນວ່າ ຄັນຢາກໄດ້ກະ ຂ້ອຍກໍບໍ່ໄດ້ຮູ້ເດ້ ຊິສົ່ງໃຫ້ເຈົ້າ. ສົ່ງໃຫ້ກັນແລ້ວ. ກະເຈົ້າມາເອົາ ຄືວ່າມາທ່ຽວຢູ່ ທ່ຽວຫາກັນຢູ່ຕະຫຼອດ ຕະຫຼອດ. ບໍ່ວ່າຕິ ສ່ຳນີ້ຊື່ກໍບໍ່ຢາກມາ. ບໍ່ມີເງິນໃສ່ນ້ຳມັນລົດຈັກ. ຍ່າງ ເຈົ້າກໍຍັງຍ່າງຮອດບ້ານພັງໂຮ. ໃຜ? ເຈົ້າ. ກໍບັກຕໍ່ນະ. ເຈົ້າຫັ້ນນະ. ຊິໃຫ້ຍ່າງເຂົ້າໄປຫາມັນ. ບໍ່ ໃຫ້ລາວມາ. ຕໍ່ນະ. ມັນຍ່າງບໍ່ຮອດພັງໂຮນະ. ຝົນຕົກໄປຈັກ. ບໍ່ ຄວາມໝາຍວ່າຢ່າໃຫ້ລາວນະຍ່າງມາຫານ້ອງບຸນທະວີນີ້ບໍ່ໄດ້ບໍ່? ບໍ່ໄດ້ລະ. ຂະໜາດເຈົ້າກໍຍັງຍ່າງຮອດບ້ານພັງໂຮພຸ້ນ. ບໍ່ໄດ້ຕິ? ເຂົາບໍ່ເຄີຍຍ່າງເດ້. ເພາະວ່າຝົນຊິຕົກແຫຼະ. ຝົນຊິຕົກ. ໂອ້ຍ ໃຫ້ມັນຕົກໂລດນະ. ວ່າແຕ່ຖາມນະ ເຈົ້າປຽກອີ່ຫຼີເດ້ບໍ່ແກ້ວ. ປຽກກໍປຽກນະ ຜ້າຢາງຂ້ອຍກໍມີ. ໂທລະສັບເຈົ້າ. ໂທລະສັບກໍຜ້າຢາງຂ້ອຍມີ. ຂ້ອຍຍັດໃນນີ້ ແລ້ວກໍຊຸບຢາງຜູ້ມັນເປັນເຊື້ອ ແລ້ວກໍ ເຈ້ຍຖ້າຫຼາຍ ບີບຮຽບຮ້ອຍໄດ໋ ແບບເຈົ້າຖ້າມັນນະ ໄໝ້ແລ້ວຍັງໄປເຄິ່ງໜຶ່ງເລີຍ ອັນໜຶ່ງນະ. ໂອ້ຍ ຮຽບຮ້ອຍໄປວັນເລີຍໄດ໋ຂອງລາວ ອັນໜຶ່ງນະ. ມັນບໍ່ກ່ຽວກັນເລື່ອງນີ້ນະ. ເຈົ້າ ລາວໃສ່ຖົງເສື້ອກັນຝົນອະໄລຍັງຮຽບຮ້ອຍເລີຍ. ອັນນີ້ເປັນດິນຂອງໃຜນີ້ຫຳ? ບໍ່ຮູ້. ເຂົາຂາຍບໍ່ປະມານແສນໜຶ່ງ? ຊື້ລົດໄຖໄດ້ ປ້າຊື້ ລາວຂາຍດິນ 2 ໄຮ່ນີ້ ຊື້ລົດໄຖ. ອໍ 2 ໄຮ່ບໍ່ນີ້? ໂດຍ ໄຮ່ໜຶ່ງເຖິງເຮືອນເຮົາເດ້. ອໍ ສອງໄດ໋. ສອງແລ້ວເນາະ ໜຶ່ງ ສອງ. ໂດຍ. ກະອອກມາພີ້ອີກເດ້ ບໍ່ແມ່ນບໍ່? ສີ່ໄຮ່. ສີ່ລະ ເນາະ. ປ້າເຈົ້າຂາຍບໍ່? ຂາຍແລ້ວແຫຼະ ຊື້ລົດໄຖ. ອໍ. ແຕ່ກີ້ເປັນຫົນທາງນີ້ແໝ່ ເຮົາວ່າເປັນຫົນທາງໃຫຍ່ນີ້ ແຖວນີ້ໃດ໋. ໂດຍ ເຈົ້າຂຸດລົງເບິ່ງໂລດ ດິນແຖວນີ້ ມັນຊິເປັນແບບມີກ້ອນຫີນ ແບບເປັນແບບມີຢາງໝາກຕອຍທາງລຸ່ມນະແມ່. ເອີ ບ່ອນນີ້ບໍ່? ໂດຍ. ບ່ອນເຮົານັ່ງນີ້? ໂດຍ ມັນຊິມີ ມັນເປັນ ຫົນທາງເກົ່າ. ຫົນທາງເນາະ ຫົນທາງສອດໄປພຸ້ນ. ບໍ່ ລາວວ່າຫົນທາງເດ້ ຫົນທາງໃຫຍ່ນີ້ແຫຼະ. ອ້າວ ແຕ່ເກົ່າມັນຜ່ານມາພີ້. ໂດຍ ແຕ່ກີ້ແມ່ເຮົາວ່າເປັນຫົນທາງໃຫຍ່ເສັ້ນນີ້. ເອີ ແລ້ວເຂົາຫຍັບໄປພຸ້ນອີກບໍ່? ແມ່ນຕິ. ເຮົາຂຶ້ນມາແລ້ວເຫັນຫົນທາງມັນຫຍັບຢູ່ພຸ້ນແຫຼະ. ເໝາະພີ່ນ້ອງເອີຍ ດິນແບບນີ້ນະ ແບບເອົາເປີດຮ້ານຂາຍ. ເຮີ້ຍ ອັນນີ້ເປັນແດນຕິເນາະ ຫຼັກນະ ມັນມີຫຼັກໝາຍນີ້ ອັນນັ້ນເປັນດິນຂອງລັດເດ້ນີ້ເນາະ. ໂດຍ. ດິນລັດເດ້ນະ ໄດ້ເຮັດຫຍັງບໍ່ໄດ້ເດ້ ມີແຕ່ສ່ຳນີ້ຊື່ໆເດ້ນີ້ ຈະວ່າບໍ່? ວ່າ ເພາະເຮັດທາງລົດໄຟວັດກະ ປະຕູໂຂງວັດກະຮຽບຮ້ອຍ. ແນວມາແຫຼະ ພີ້ໂລດແຫຼະ ຄັນທາງລົດໄຟ. ໄຮ່ນາໂຕນີ້ກະເຮັດບໍ່ໄດ້ແລ້ວ. ເຂົາບຸກເບີກບາດດຽວນີ້. ນີ້ ຫຼັກໝາຍນີ້ແຫຼະ ເຂົາມາປັກນີ້ ມັນເປັນດິນລັດເບິດ. ເພາະວ່າເຮືອນເຮົາ ມີແຕ່ທາຄານີ້. ບໍ່ແກ້ວ ເຮືອນເຮົາ ຊິບອກເຮັດທາງລົດໄຟ ມັນເຮືອນເຮົາຊິເປັນແບບໃດວະ? ເອົ້າ ກໍພໍດີແລ້ວແຫຼະ. ລົດໄຟມັນແລ່ນນີ້ ເຮົາຊິເບິ່ງສະເທືອນເລີຍວະ. ມັນສະເທືອນອີຫຍັງ? ລົດແລ່ນຫາກໍບໍ່ເຫັນມັນສະເທືອນ ມັນຍັງຢູ່ຄືເກົ່າ. ລົດໄຟມັນຕ່າງຄືລົດໃຫຍ່ເດ້ ລົດໄຟສຽງດັງເດ້. ສຽງດັງບໍ່? ໂດຍ. ສຽງດັງສ່ຳໃດ? ເຮົາເຄີຍຂັບລົດໄຟມາແລ້ວ. ລົດໄຟເຮົາຂັບໃນເກມ. ໂອ້ຍ ກະດຽວວ່າຄືຂັບ. ເຮົາບໍ່ເຄີຍ ເຮົາເຄີຍເບິ່ງຊື່ໆ ບໍ່ເຄີຍຂັບ. ເອີ ເອົາ ເອົາເດີ ຫຳເດີ ມີແຕ່ອ້າຍບອກຈັ່ງຊີ້ເດີ ມີແຕ່ເຈົ້າອາບນ້ຳເດີ ຄັນຝົນຕົກລົງມາແລ້ວກໍອາບ ເພາະວ່າຝົນຊິຕົກແລ້ວພີ່ນ້ອງເອີຍເນາະ. ແມ່ນແລ້ວ. ມີແຕ່ວ່າເຈົ້າຢູ່ສູ້ໆ ກັນ ເປັນຫຍັງກະໂທຫາອ້າຍເດີ. ໂດຍ. ເອົ້າ ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວກະຊິໄດ້ຂໍໂຕເດີນທາງບັດນີ້ພີ່ນ້ອງເອີຍເນາະ ຊິໄດ້ຈົບຄລິບປິດຄລິບສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກະຊິເມືອພຸ້ນແຫຼະ ແຖວດົງຫີນພຸ້ນແຫຼະພີ່ນ້ອງເອີຍເນາະ ຝົນກະຊິຕົກເນາະ. ພາຊິລົນຝົນຊິຕົກພີ່ນ້ອງເອີຍເນາະ ແລ້ວກະຊິເມືອສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ. ໂດຍ ບາຍບາຍ. ສະບາຍດີເດີ ບາຍບາຍ.